ຂຸດໃຫ້ມັນເປັນກົບນີ້ແຫຼະ. ໂອ້ຍ ເອົາໄວ້ຍັງບໍ່ ເຈົ້າຕ້ອງເອົາຊີ້ນມາພີ້ ໄປສວນມາໃສ່ໃນຂໍພີ້ ເບິ່ງ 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 ຊິລອງເບິ່ງ ຈັບໃຫ້ເຮົານີ້. ເອົາ ມັນເປື້ອນເດ້ມືຫັ້ນ. ຍັງເລີຍ ທາງນັ້ນເພິ່ນບໍ່ໄດ້ ມາຢູ່ພີ້ກໍໄດ້. ເຮົາ ພີ່ນ້ອງ ສະບາຍດີເດີ ພີ່ນ້ອງ FC ເບິດສູ່ຄູ່ທຸກຄົນ. ສ່ວນແບບນີ້ ສຽງນ້ອງຫຼັງ ຫຼັງເມື່ອກີ້ນີ້ເນາະ. ຕົກໃຈບໍ່ນ້ອງ? ຕົກໃຈຢູ່ ຕົກໃຈແລ້ວພີ່ນ້ອງເອີຍເນາະ. ໂອ້ ປັບບາດດຽວເລີຍ ບໍ່ມີໃຜຕັ້ງໂຕເລີຍເນາະ. ເຂົ້າສານນ້ອງເພິ່ນເດ້ນັ້ນພີ່ນ້ອງເອີຍ. ໂອ້ຍ ບາດນີ້ພີ່ນ້ອງ ເປີດຄລິບເປີດພາບມາພົບເຈີກັນໃນຄລິບນີ້ ຫຼັງຈາກທີ່ ເຈົ້າມາໃໝ່ແລ້ວບໍ່? ເກີດເຫດບໍ່ຄາດຄິດເມື່ອກີ້ນີ້ເນາະ ພີ່ນ້ອງເນາະ. ກໍພາກັນຄຸມ ຍັງໜ້ອຍໜຶ່ງ ເຂົ້າສານ ຄຸມມື້ນີ້ແຫຼະ ຄຸມອັນບ້ານເພິ່ນເນາະ ຜ້າບັດຄຸມ ເພື່ອວ່າບໍ່ໃຫ້ຝົນສາດໝ່ອງນອນເພິ່ນເນາະ ພີ່ນ້ອງ. ອັນນັ້ນ ດີທາງອ້າຍເພິ່ນ ລົງກ່ອນເດ້ ຢ້ານນ້ອງເພິ່ນ ຊິເອົາຄັນໄດຂຶ້ນໄປກາດ ແລ້ວກໍຊິຂຶ້ນໄປມັດຜ້າບັດນັ້ນພີ່ນ້ອງ. ແຕ່ວ່າມັນຫັກລົງກ່ອນເນາະ ພີ່ນ້ອງເນາະ. ນ້ອງເພິ່ນຕ້ອງນອນ ກໍຍັງໂຊກດີພີ່ນ້ອງເນາະ ທາງອ້າຍເພິ່ນ ແລ້ວກໍທຸກໆຄົນເນາະ ບໍ່ໄດ້ມີໃຜໄດ້ຮັບຄວາມບາດເຈັບ ບາດເຈັບພີ່ນ້ອງເນາະ. ກໍໂຊກດີໄປພີ່ນ້ອງເນາະ. ສຽງນ້ອງຫຼັງກຣີດຄໍແທບແຕກພີ່ນ້ອງເອີຍ. ເຂົ້າສານກະເຫ່ຍ ເນາະ ຫຼາຍພໍສົມຄວນ. ມີຝົນພໍດີພີ່ນ້ອງເອີຍ ເມື່ອກີ້ນີ້ກໍ ເນາະ. ສະບາຍດີປ້າລຸງແນ່ນ້ອງຫຼັງ. ສະບາຍດີ. ໂດຍ ສະບາຍດີນ້ອງຫຼັງເນາະ. ໂອ້ຍ ພີ່ນ້ອງເນາະ ໄດ້ຢູ່ດອກຕົວນັ້ນບາດນີ້. ມີຄ້ອນຕີບໍ່? ເອົາມາຕອກໃຫ້ນ້ອງເພິ່ນແດ່. ມີຄ້ອນໃຄເນາະ. ຢ້ານໂຕນີ້ອີກນີ້ພີ່ນ້ອງ. ແມ່ນ ລຸງໜ້ອຍ ບໍ່ເອົາອັນນັ້ນກັ້ງນີ້ລົງແລ້ວ ໂຕນີ້ກໍໄດ້ ລົງຄືກັນ. ຍັງໂຊກດີແລ້ວເຈົ້າຢູ່ຫັ້ນເນາະ ກັບນ້ອງເພິ່ນບໍ່ທັນໄດ້ອອກມາ. ສ່ຳອອກມາ ຄັນນ້ອງເພິ່ນອອກມາຢູ່ຊານ ອັນວ່າຕອນຕັກນ້ຳເມື່ອກີ້ນີ້ນັ້ນ ຢ້ານລົງນຳກັນນະ. ແມ່ນ ເພິ່ນກຳລັງເອື້ອມນະ ພີ່ນ້ອງເອີຍ. ໂອ້ ລຸງໜ້ອຍຍັງບໍ່ຫາຍສັ່ນຢູ່ພີ່ນ້ອງເອີຍ. ຍັງຕົກໃຈຢູ່ ຍັງຕົກໃຈຢູ່ ເພາະວ່າ ນີ້ ອັນນີ້ກໍ ໂອ້ ໂຄ້ງມາພີ້ເລີຍບໍ່ນີ້ ຫຼືວ່ານີ້? ເສີມພະລັງເພິ່ນພີ່ນ້ອງເອີຍ. ສ້ອມແຊມເພິ່ນ ສ້ອມແຊມກ່ອນ. ເນາະພີ່ນ້ອງ ນີ້ແຫຼະອຸບັດເຫດພີ່ນ້ອງເນາະ. ເອົາ ຄຸມບາດ ບອກວ່າເອົາ 5 ແມັດເດີ ຕ້ອງ 5 ແມັດ ເປັນຈຸດພຸ້ນ ບໍ່ແມ່ນ ຕົວນັ້ນ 3 ແມັດ. ໂອ້ ນ້ຳ ໃຫ້ມັນໄຫຼ ໄວ້ ມັນເຕັງໄວ້ ຢ້ານມັນດອກນະ ຕົ້ມໄວ້ກ່ອນເນາະ ຢ້ານເສົາມັນໜາວ ຢ້ານຝົນຖືກມັນຫຼາຍ ຢ້ານມັນໜາວ. ໄວ້ເລີຍໜາວ. ເຈົ້ານີ້ໄດ້ຊິໜາວບາດນີ້ເນາະ ບໍ່ມີຜ້າຫົ່ມຊ້ຳ. ໂອ້ ຜ້າຫົ່ມນ້ອງເພິ່ນກໍ ໂອ້ ບໍ່ໄດ້ຊື້ ລືມຜ້າຫົ່ມແລ້ວບາດນີ້. ໂອ້ ປຽກຕອນຍອດຕົວນັ້ນກໍໄດ້. ປຽກບໍ່? ຜ້າຫົ່ມລາວບໍ່ມີເດ້ ຜ້າຫົ່ມມັນປຽກ. ໂອ້ຍ ແມ່ນເພິ່ນຄັບນະ ເພິ່ນບໍ່ໄດ້ບອກເຮົາໄດ້ແຫຼະ ເພິ່ນບໍ່ໄດ້ບອກວ່າເຮົາ ເພິ່ນບໍ່ໄດ້ບອກວ່າມັນຜ້າຫົ່ມປຽກມື້ເຊົ້ານີ້. ໂອ້ຍ ຂ້ອຍວ່າຊິຊື້ຢູ່ປະມານຫັ້ນ. ຈັ່ງໃດບາດນີ້ພີ່ນ້ອງເອີຍ ບໍ່ ກໍເສົາອຸ່ນແລ້ວ ບັດຄົນບັດໜາວຄືເກົ່າ. ເອົາຂຶ້ນໄດ້ຄືກັນ ເນາະ. ເນາະ ເອົາເສົາກ່ອນເນາະ. ເມື່ອກີ້ນີ້ທາງອ້າຍລາວເນາະ ລຸງໜວດກໍ ຮອບໜ້າ ຮອບໜ້າລາວວ່າຊິຊື້ຜ້າມາໃຫ້ເດີ. ບໍ່ໄດ້ ນອນໃນລະຫົ່ມ ເຄີຍສຳພາດຈັກເທື່ອເນາະ. ໂດຍ ສະບາຍດີເດີ. ໂດຍ ເຈົ້າແມ່ນບໍ່ຊື່ທິງ? ໂດຍ. ເປັນອ້າຍຂອງນ້ອງລັງເນາະ. ໂດຍ ໂດຍ. ເປັນຈັ່ງໃດເມື່ອກີ້ ເຈັບຢູ່ບໍ່? ບໍ່ເຈັບບໍ່? ໂຊກດີໄປເນາະພີ່ນ້ອງເອີຍ. ຢ້ານວ່າເປັນນັ້ນເປັນນີ້ມາ ຄຳຮູ້ສຶກວ່າເຈັບຫຼືວ່າປວດແຫຼະ ໄປຫາໝໍເດ້. ບໍ່ຫຍັງ ເນາະ ເພາະວ່າບາງທີຢ້ານແບບວ່າເຈັບນຳຫຼັງນຳຫຍັງນະເນາະ ກໍວ່າຮູ້ສຶກວ່າຕ່າງໆໃນກະໂຕເຮົາ ແລ້ວກະໃຫ້ເພິ່ນຫາໝໍສີດຢາກ່ອນເດ້ເນາະ. ເອົາຊະເນາະ ປອດໄພກໍດີແລ້ວພີ່ນ້ອງເອີຍ. ເຮົາກໍຍັງບໍ່ຫາຍສັ່ນ ຍັງໂຊກດີ ແຕ່ວ່ານ້ອງລັງບໍ່ໄດ້ອອກມາພີ່ນ້ອງເອີຍ. ໝົດສັ່ນ ໂອ້ ຈັກຊິວ່າຈັ່ງໃດເດ້ເນາະ. ຕົກໃຈເບິດ ນ້ອງເພິ່ນກໍໄດ້ ໃຈຫາຍວັບໂລດ. ເມື່ອກີ້ນ້ອງທ່ານເຫັນບໍ່? ທັນຢູ່ບໍ່? ເຈົ້າກໍເຫັນຄືກັນບໍ່? ເປັນຈັ່ງໃດ ເປັນຈັ່ງໃດ ຕົກໃຈບໍ່? ຕົກໃຈ. ເນາະ ຢ້ານວ່າອ້າຍເປັນຫຍັງເນາະ. ໂດຍ ຢ້ານເຈັບຢ້ານປວດຫັ້ນດອກພີ່ນ້ອງ. ສິ່ງຂອງຍັງວ່າມັນ ເຮົາຫາໃໝ່ໄດ້ເນາະ. ແຕ່ວ່າ ນ້ອງພິງ ຮ່າງກາຍເຮົານີ້ແຫຼະພີ່ນ້ອງ. ບ້ານນ້ອງພິງມາຢືນຢູ່ຮຽງນ້ອງທັນພີ້. ເຮົາອ້າຍກົບເພິ່ນນີ້ພີ່ນ້ອງ. ອໍ ຄັ້ງແລກເດ້ພີ່ນ້ອງເນາະ ທີ່ວ່າອ້າຍເພິ່ນກັບນ້ອງໄດ້ລວມຕົວກັນເນາະ. ຕ້ອງພຽງຮຽງໜ້າແລ້ວບາດນີ້. ຕ້ອງພຽງຮຽງໜ້າກັນພີ່ນ້ອງ. ໂອ້ ເມື່ອກີ້ນີ້ນ້ອງໜວດຈົນສັ່ນເລີຍພີ່ນ້ອງເອີຍ. ຍັງບໍ່ຫາຍສັ່ນເລີຍ ບ່າວຈັນເດ້ ຂ້ອຍເມື່ອກີ້ນີ້ເນາະ. ມັນຕໍ່ໜ້າຕໍ່ຕາເລີຍພີ່ນ້ອງເອີຍ. ປຶບ ລົງໄປເລີຍ ເນາະ. ເອົາ ພີ່ນ້ອງ ບໍ່ເປັນຫຍັງ ບໍ່ເປັນຫຍັງ. ຢູ່ໃກ້ຊ້ຳ ຄືແບບວູບ ໃຈຂ້ອຍວູບເລີຍນະ ແພັບ ເບິ່ງປຸບໂລດໃຈຂ້ອຍ. ດຽວ ຕື່ນເນາະ. ຊິຖາມແດ່ພີ່ນ້ອງເອີຍເນາະ ມີປ້າລຸງເພິ່ນຖາມມາຫຼາຍເນາະ ອັນເພິ່ນຄອມເມັນມາຫຼາຍວ່າ ນ້ອງລັງກັບນ້ອງທິງນີ້ຄືກັນຂະໜາດວ່າຊັ້ນເນາະ ແບບຄິ້ວລົກໜ້າອັນດຽວກັນ ອັນດຽວກັນເລີຍເດ້ເນາະ ຄືກັນເດ້ນີ້ພີ່ນ້ອງ. ອັນນີ້ລຽວເບິ່ງໜ້ານ້ອງ ນ້ອງລັງນີ້ເນາະ ແລ້ວກໍມາເບິ່ງນ້ອງທິງ ອັນດຽວກັນເລີຍ ຄືກັນແຮງ. ແຕ່ວ່ານ້ອງທັນຢາກໄປເດ້ ທາງອັນ ໄປທາງພໍ່ເນາະ ຄືພໍ່ເພິ່ນນ້ອງທັນ. ອັນນີ້ລັງ ອາທັງ ອາທັງ ອາທິງ ອາທິງ ອາທັງ ອາທັນ ທັນເດ້ ທັນບໍ່? ທັນຫຼືທັງ? ທັນ ທັນ ທັນເນາະ. ຮະ? ອາທັງ ອາທັງ ທາງບໍ່ ຄືທັນ? ທາງ ທາງເນາະ ແມ່ນບໍ່? ໂອ້ຍ ຂ້ອຍເອີ້ນຊື່ທັນ ໂອ້ ໝໍນີ້ຕົວະກັນແລ້ວນີ້ເນາະ. ອາທິງ ອາທາງເນາະ ອາທັນ ອາລັນ ອາທັງ ອາລັງ ອາທິນ ອາທິງ ອາທິງ ອາທາງ ອາທາງ ອາລັງ ອາລັງ ເນາະ. ຊື່ແທ້ໆນ້ອງເພິ່ນນີ້ຊື່ລັງເນາະ ລັງ. ບໍ່ແມ່ນຣັງເດີ ບໍ່ແມ່ນດັງເດີ ບໍ່ແມ່ນລັນ ລັນ ນ້ອງລັນ ບໍ່ແມ່ນ ນ້ອງລັນນີ້ FC ເພິ່ນຕັ້ງໃຫ້. ໂດຍ ນ້ອງນິລັນ ເພິ່ນວ່າ ພີ່ນ້ອງເອີຍເນາະ ມັນຈັ່ງຊິມີສິ່ງເຂົ້າມາໃໝ່ໆ ວ່າຊັ້ນຊະ ພີ່ນ້ອງເອີຍເນາະ. ນ້ອງອາທາງ ກະມາຊ່ອຍນ້ອງເມື່ອກີ້ນີ້ເນາະ ດ້ວຍຄວາມຢາກຊ່ອຍນ້ອງລາວກໍໄດ້ ພີ່ນ້ອງ ຢ້ານນ້ອງປຽກ ຢ້ານນ້ອງນອນບໍ່ອຸ່ນ ຂ້ອຍໄປ ເພາະວ່າຊ້ຳລົກມ້າງເຮືອນນ້ອງເພິ່ນ. ເພາະວ່າຕອນແລກຫັ້ນທາງນ້ອງທິງນີ້ແບກບັນໄດມາ ຂ້ອຍຍ່າງຕາມກົ້ນງ່ອຍໆ ລາວເອົາຂຶ້ນມາມັດ ມັດແລ້ວບັດແບກ ຂ້ອຍວ່າຊິເອົາຂຶ້ນມາຂຶ້ນເຮືອນ ບັດໄປກາດໃສ່ພະນັກ ຊາດໂລດ ຫັກກ່ອນ. ຂ້ອຍກໍບໍ່ໄດ້ທັນຕັ້ງໂຕ ປ້າລຸງເອີຍເນາະ ຈົນຕົກໝົດໃຈ ໃຈຕົກໄປຢູ່ຕາຕຸ່ມ ແພັບໂລດ. ອ້າຍນ້ອງເພິ່ນມີຜູ້ຍິງອີກເດ້ເນາະ ມີຜູ້ຍິງ ອັນ ນ້ອງນ້ອຍຜູ້ໜຶ່ງ ນ້ອງຫຍັງກໍຊື່ນ້ອງເຈົ້າ? ນ້ອງປຣີ ແລ້ວກໍມີເອື້ອຍອີກຜູ້ໜຶ່ງບໍ່? ໂດຍ ມີເອື້ອຍ. ເອົ້າ ມີອີກບໍ່? ມີ ໂດຍ ເພາະວ່າມີແລ້ວ ເອື້ອຍ ເອື້ອຍຜູ້ຜິດໃຜເນາະ? ອໍ ເພິ່ນເອົາຜົວ ຢູ່ບ້ານ ບ້ານຫຍັງ? ບ້ານເພິ່ນຢູ່ ເມືອງວິລະ ເມືອງວິລະ ເມືອງວິລະພຸ້ນ. ອໍ ມີຫົກຄົນຊະເນາະ ສະຫຼຸບແລ້ວເນາະ ຫົກຄົນ. ນ້ອງທິງບໍ່ເປັນລູກກົກ? ບໍ່ ມີເອື້ອຍບໍ່? ອໍ ເອື້ອຍເປັນເອື້ອຍກົກ. ອໍ ຊື່ລາວນີ້ໃດ? ກວາງ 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 ນ້ອງກວາງ ກວາງ ນ້ອງກວາງ ຊື່ອາກວາງ ອາທິງ. ປ້າ ປ້າຈັນ ເຈົ້າວ່າຫຍັງນະ? ໄຟໄໝ້ ໄຟໄໝ້ພູເຂົາເດ້ ໝອກເດ້ນະ ຕົກໃຈເລີຍ ຕົກໃຈເລີຍ. ປ້າ ລາວຍັງບໍ່ໄດ້ມາຈັກເທື່ອບໍ່ ເອື້ອຍເຈົ້າ? ແຕ່ວ່າເຮົາສອງຄົນນີ້ໜ້າຄືກັນ. ອັນເອື້ອຍເຈົ້າເດ້? ໜ້າທິງກະຄືໜ້າເອື້ອຍ. ອໍ ແບບດຽວກັນເລີຍເນາະ. ເປັນເອື້ອຍນີ້ຄືອາທິງ ອາທິງເນາະ ອາກວາງ ກວາງ ອາກວາງ ອາທິງ ໜ້າເລັກຄືກັນ ໜ້າເລັກ ໜ້າເປັນເລັກນີ້ ໜ້ານ້ອຍ. ດຽວມື້ໜ້າ ອັນ ໃຫ້ລາວມາຢ້ຽມໜ່ອຍເດີ. ມາຢ້ຽມກໍປະມານຂຶ້ນເຮືອນໃໝ່ນີ້ກໍໂທບອກ. ຂຶ້ນເຮືອນຜູ້ຊິໃຫ້ມານະ. ໂອ້ ດົນແທ້ເນາະ ຈັກຊິໄດ້ຍາມໃດນີ້ ຟ້າຝົນກໍຕົກຢູ່ຊຸມື້ ເລີຍ. ຕອນນີ້ໂທກໍບໍ່ຄ່ອຍຕິດປານໃດນະ ປິດເຄື່ອງຕະຫຼອດ ກໍເລີຍເປັນຫ່ວງ. ລາວມີລູກແລ້ວບໍ່? ມີແລ້ວ. ລູກຈັກຄົນລູກລາວ? ສອງ. ໂອ້ຍ ບັດລາວມາຢ້ຽມອີກບາດນີ້ ຢ້ານຊິຕົກໃຈຢູ່ເນາະ ລືມໄປແລ້ວເນາະ. ບໍ່ເຫັນບ້ານຫຼັງເກົ່າ ຢ້ານວ່າລາວວ່າບໍ່ແມ່ນເຮືອນເຈົ້າ ເລີຍບ້ານແທ້ໆ ບັດນີ້ ຢ້ານຈະຄິດແບບນັ້ນນະ ເນາະ. ພີ່ນ້ອງເອີຍ ຖາມແດ່ ເມື່ອກີ້ນີ້ຢາກຮ້າຍອ້າຍຢູ່ບໍ່? ມັນອ້າຍເຮັດມັນຫັກນີ້ ບໍ່ ເນາະ ມັນອຸບັດຕິເຫດເນາະ. ໂດຍ ເອີ ບໍ່ຮ້າຍເນາະ ເນາະ ຮັກແພງກັນເດີເນາະ ພີ່ນ້ອງເນາະ. ນ້ອງທິງກໍ ນ້ຳນີ້ຈະມາແຕ່ເຮືອນນ້ອງທິງເດ້ນີ້. ເອີ ມາແຕ່ໝ່ອງໃດນີ້? ໄປ ສວນເຂົາ ມາແຕ່ສວນເຂົາ. ໂອ້ ມັນກໍມາເຮືອນລາວເດ້ນີ້ ນ້ຳນີ້ມັນຊັດຈວດມາຢູ່ນີ້ເນາະ. ໂອ້ ນ້ຳ ນຶກວ່ານ້ຳມັນວ່າໜອງປາເຈົ້າ ບໍ່ແມ່ນບໍ່? ມາແຕ່ເນາະ ມາແຕ່ສວນ ບໍ່ມີສານເຄມີບໍ່ນີ້ເນາະ? ໄອ້ຢາຂ້າຫຍ້ານະ. ມີແຕ່ໃຫ້ເປັ່ງບໍ່ໃຫ້ມັນໄຫຼມານີ້ເດີ ມີແຕ່ຂຸດຄອງໃຫ້ມັນໄປທາງອື່ນເດີ ບັດໜ້າເດີ. ຫາກຈະຂຸດຊື່ເລີຍ ແລ້ວມັນຊິເປັນເຮືອນຂອງເຈົ້າ ມັນຊິເຂົ້າຕາລາງເຮືອນເດ້ນີ້. ຕ້ອງໃຫ້ມັນຕະພັງເຈື່ອນນີ້ ເຮືອນເຈົ້າກົນເດ້. ຕ້ອງໃຫ້ເວັ້ນພຸ້ນບັດນີ້ເນາະ. ໃຫ້ມັນເວັ້ນໄປທາງອື່ນເນາະ. ກະນອນໜາວມື້ແລງ ຜ້າຫົ່ມບໍ່ມີ. ແມ່ນ ເນາະ. ເສົາຢ່າມັນເສົານອນອຸ່ນເດ້ເນາະ ຫົ່ມຜ້າໃຫ້ເດ້ເສົາ. ຄົນນີ້ໜາວ ລຸກມາຜິງໄຟເອົາເນາະ. ເນາະ ເອົາໝູ່ເພື່ອນເພິ່ນສຳພາດນ້ອງກ່ອນ ດຽວລາວວ່າຊິເຂົ້າມາອີກເດີ. ເອົາປ່ຽນກັນ. ພໍແລ້ວ. ໂອ້ຍ ໂອ້ ໂອ້ຍ ຄອງນ້ຳໂຄ້ງມາພີ້ບາດນີ້ເນາະ. ຄລິບນີ້ມື້ນີ້ທາງອາຈານຂໍຕົວກ່ອນ. ຕະກີ້ມັນໄຫຼພຸ້ນແມ່ນບໍ່? ເອົາມື້ອື່ນມາຫາໃໝ່. ສະບາຍດີເນາະ. ຂອບຄຸນ ເນາະ. ນີ້ເປັນເຮືອນ ຮະ? ແລ້ວຕອນເພິ່ນຕິດນີ້ ອາຈານເພິ່ນເປັນອັນທີ່ເຮັດຜູ້ນີ້ເນາະ ມີແຕ່ພະຍາຍາມຊຶມຊັບ ຄອຍສອນ ພະຍາຍາມເບິ່ງພວກອ້າຍເດີ ວ່າພວກອ້າຍເວົ້າໄດ້ ຂອບໃຈ ພະຍາຍາມຊຶມຊັບເນາະ. ບັດນີ້ມັນຊິບໍ່ລົງພຸ້ນບໍ່ບັດນີ້? ຕັດບໍ່ ທອງ ຕັດມາແລ້ວເນາະ. ຕັດໃຫ້ທາງພຸ້ນລົງມາພີ້ ພີ່ນ້ອງ. ໂອ້ ແຕ່ວ່າມັນຕະພັງແລ້ວເນາະ ມັນຕະພັງເຈີ. ລົງພີ້ບັດຕະພັງຕິ. ພີ້ຍັງຕະພັງເຈີຢູ່ແລ້ວ. ງົວກິນສົ້ງບໍ່? ແມ່ນແລ້ວ. ໂອ້ ໂຕນີ້ຍັງບໍ່ໄດ້ເຂົ້າຄອກ. ເອົາເຂົ້າແມ່ ເຈາະນັ້ນແຫຼະ. ງົວຍັງບໍ່ໄດ້ເຂົ້າຄອກ. ພຸ້ນກໍບໍ່ໄດ້ເນາະ. ສຽມມີອັນດຽວຕິ ເດ້ ສຽມຈົກເຈົ້ານະ. ບໍ່ ນີ້ ເອົາລົງໝ່ອງ. ເພິ່ນດູຂຸດ. ຮະ? ເພິ່ນດູທາງຂຸດ. ບໍ່ ພຸ້ນທາງຂຸດຂ້ອຍ. ເປັນໂສກເປັນເຫວເລິກເດ້ນີ້. ລົງໄປນີ້ຍັງນັ້ນເດ້ເນາະ. ໂອ້ ຍັງ ເຈື່ອນມາເລື້ອຍໆ ນີ້ ລົງໄປເລື້ອຍໆ ນີ້ມັນຄຸງຕາລາງເຮືອນ ເສົາເຮືອນບໍ່ໄດ້ເດ້ ຄືເຮືອນນ້ອງອັນວ່າ ນ້ອງໃຈດີບໍ່? ນ້ອງຫຍັງ ນ້ອງທີ່ວ່າລຸງເຮີມກຳລັງອັນ ໂອ້ ນ້ອງກອງມີ. ເຮືອນນ້ອງກອງມີເປັນເຫວເລີຍ ເຫັນບໍ່? ລົດຈົນຕົກຕິ. ນີ້ດິນນີ້ຍັງດິນອ່ອນກວ່າເນາະ. ຍັງດິນຍັງໄປໄວເດ້ນີ້. ລະວັງເດີເນາະ. ເອົ້າ ພີ່ນ້ອງເອີຍ ຂໍຕົວກ່ອນສຳລັບຄລິບນີ້ເດີເນາະ. ໂດຍ ໂດຍ. ຄລິບໜ້າແລ້ວກັນພີ່ນ້ອງ. ບໍ່ໄດ້ຊິດີບໍ່ຈົກອະ? ເຕັກນິກຂອງເພິ່ນແນວນີ້ເນາະ. ມາ ປ້າ ຍອດບວບເນາະ ງາມອີ່ຫຼີພີ່ນ້ອງເອີຍ ຜູ້ ລວກກິນກັບປົ່ນຄັກອີ່. ມັນຢາກຫາຍແລ້ວ. ຮະ? ໃຜ? ໃຜຢາກຫາຍ? ຫາຍໃຜ? ຫາຍນ້ອງ. ຫາຍເລື່ອງຫຍັງນະ? ຫາຍເລື່ອງຫຍັງ? ຢາກຫາຍ. ວ່າຫາຍເລື່ອງຫຍັງວະ? ບາງຄັ້ງ ນ້ອງຂ້ອຍກັບນູນ ຫຼິ້ນໂທລະສັບມັນຈົນຕາຍ. ໃຫ້ລາວໃສ່ສົ້ງແດ່. ອອກ. ວ່ານ້ອງຄົນນັ້ນນະ ເອົາໄປເຮົາແນວໃດ? ແຍ່ແລ້ວ. ຮະ? ເນາະ ທາງນີ້ຄຸມແລ້ວຮຽບຮ້ອຍພີ່ນ້ອງເອີຍນະ. ອັນຜ້າຫົ່ມເຈົ້າປຽກເບິດຕິນ້ອງຫຼັງ? ເອີ ປຽກເບິດແລ້ວ. ແລະມື້ເຊົ້ານີ້ເຈົ້າບໍ່ໄດ້ບອກເຮົາເນາະ ເຈົ້າບອກແຕ່ວ່າເສື້ອປຽກວ່າຊັ້ນເນາະ. ຂ້ອຍບໍ່ຢາກບອກ ຂ້ອຍຢ້ານວ່າຜູ້ອ້າຍກະຊື້ ອັນນີ້ມັນກະຫຼາຍໂພດແລ້ວ. ຕ້ອງຊື້ຜ້າຫົ່ມອີກ. ກະມີຫຍັງທີ່ ແບບວ່າມີຫຍັງຈຳເປັນເນາະ ຫຼືວ່າບອກທາງທີມງານກໍໄດ້ເນາະ ສ່ວນໃດທີ່ເຮົາຊື້ ເຮົາຊ່ອຍໄດ້ເຮົາກໍຊ່ອຍນະເນາະ. ເນື່ອງຈາກວ່າສ່ວນໃດທີ່ເຮົາຊ່ອຍບໍ່ໄດ້ ເຮົາກໍຈັ່ງປຶກສາກັນອີກທີໜຶ່ງນະເນາະ. ນ້ອງເພິ່ນບໍ່ກ້າບອກພີ່ນ້ອງເນາະ ບໍ່ກ້າບອກວ່າ ສ່ຳນີ້ກໍຫຼາຍແລ້ວ ຮະ ທັງເຮັດເຮືອນໃຫ້ ທັງຂໍ້ນັ້ນຂໍ້ນີ້ກໍບໍ່ໄດ້. ຢ້ານຊຸມອ້າຍກໍບໍ່ມີຄືກັນ. ວ່າ ອັນນັ້ນເປັນ ແບບ ເກງໃຈທີມງານຕິ. ໂດຍ ເກງໃຈ. ກະໃຄ່ມາຫາແບບ ໄປມາຫາແບບນີ້ຕະຫຼອດກະດີໃຈແລ້ວ. ໂດຍ ໂດຍ. ຕ້ອງໃຫ້ຫຍັງກະໄດ້ ຄວາມຮູ້ສຶກແບບນັ້ນນະ. ກະສ່ວນໃດທີ່ເຮົາຊ່ອຍໄດ້ເຮົາກະຊ່ອຍເນາະພີ່ນ້ອງ ເພາະວ່າຄວາມຂາດເຂີນເນາະພີ່ນ້ອງເນາະ. ມື້ເຊົ້ານີ້ເພິ່ນບອກວ່າເສື້ອຜ້າປຽກພີ່ນ້ອງເອີຍ ຝົນຕົກຮົ່ວໃສ່ພະເຂົາຫຍັງສາລະພັດເດີພີ່ນ້ອງ. ແຕ່ທີ່ນີ້ ຮະ ແມ່ນ ແມ່ນ ນ້ອງທິງບໍ່ຮູ້ອີກແລ້ວ. ຮະ ເປັນຫຍັງ? ເຮັດຄືຕ້ອງສອນນີ້ ເປັນໄດ້ບາດນີ້? ຮະ ຮູ້ແລ້ວ ຮູ້ແລ້ວ. ໂອ້ຍ ເອົາໄວ້ຍັງບໍ່ ເຈົ້າຕ້ອງເອົາທິດມາພີ້ ໄປສວນມາໃສ່ໃນຂໍ້ພີ້ ເບິ່ງ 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 ຊິລອງເບິ່ງ ຈັບໃຫ້ເຮົານີ້ຊະ. ເອົາ ມັນເປື້ອນເດ້ມືຫັ້ນ. ຍັງເລີຍ ທາງນັ້ນເພິ່ນບໍ່ໄດ້ ມາຈຸງພີ້ກໍໄດ້. ເນາະ ພີ່ນ້ອງ ສະບາຍດີເດີ ພີ່ນ້ອງ FC ເບິດສູ່ຄູ່ທຸກຄົນ. ສ່ວນແບບນີ້ ນີ້ ຕ້ອງມາທາງພີ້ ເພື່ອວ່າເຮົາຊິມີຂີ້ດິນຖົມນີ້ ນີ້ ທາງນີ້ກໍໄດ້. ຮະ ໝູນກໍໄດ້ ຢູ່ບໍ່ ໃນນີ້. ມັນຍັງບໍ່ທັນຫາຍສັ່ນຢູ່ເດ້ນີ້ ມື້ກີ້ນີ້. ນີ້ ຖືກແລ້ວ. ມັນຖືກບໍ່? ແຕ່ວ່າມັນຊິບໍ່ຖືກ ເຫງົາບວບຈະບໍ່ນີ້? ຫຶ? ເຫງົານີ້ ເອົາ ຄາອັນນັ້ນຫວາ ຄາອັນຕົ້ນອັນນ່າ ອັນຫຍັງນະ ຕົ້ນພະຄະ. ແຕ່ວ່າລົງນີ້ກໍສ່ຽງກັນເດ້ພີ່ນ້ອງເອີຍ ເພາະວ່າມັນໂຕນລົງເຫີບ ຢ້ານທັງອັນນ່າ ເຮັດເອົາຊົ່ວຄາວໄປກ່ອນເນາະ. ນ້ອງ ດຽວຈັ່ງວ່າກັນອີກທີໜຶ່ງ. ນອນງາມແທ້ ເຂົ້າມາແລ້ວບໍ່ ເຂົ້ານະ? ເຂົ້າ ຍັງ ຍັງບໍ່ໄດ້ມາຢູ່. ມາຢູ່ ມາແລ້ວ. ມາແລ້ວບໍ່? ຍັງບໍ່ໄດ້ກິນເຂົ້າ ແມ່ກໍບໍ່ໄດ້ກິນເຂົ້າ ແລ້ວກໍຈ່ອຍ ກໍໄດ້ຈ່ອຍເນາະ. ເພາະຂ້ອຍກິນເຂົ້າບໍ່ຄ່ອຍຫຼາຍ. ລຸງນອດ ໂດຍ ເອົ້າ ລະວັງເດີ. ອ້າວ ຍັງ ມັນມັດແລ້ວ ນ້ອຍໆກໍມັດຢູ່ ເຂົາເລີຍວ່າໃຫ້ມັດຕົວມັນນ້ອຍໆ ມັນກໍ ເດ້ ມາ ຈັບກໍໄດ້ບາດນີ້ ກ້ອງ ເບິ່ງ ຮະ ເຫັນມັນ ງົວຈະອອກເບິດບໍ່ນະ? ຕາຍບໍ່? ຮະ? ແມ່ນງົວເຂົາ ອ້າວ ບໍ່ໄດ້ແລ້ວ ງົວບໍ່ໄດ້ເຂົ້າຄອກບໍ່? ໂອ້ຍ ມັນເຮັດແບບນັ້ນຕະຫຼອດ. ເລີຍມັນບໍ່ຕາຍບໍ່ນະ? ໂອ້ຍ ເຈັບຕີນນະ ຕີນ ບໍ່ ບາດໝົດ. ໂອ້ ເບິ່ງຫໍມັນ ຕີນມັນເນົ່າເດ້ເນາະ. ໂດຍ ຄືບໍ່ມາຜູກໄວ້ຕາລາງ ເບິ່ງນະ. ຮະ? ນີ້ຊິຕາຍນະ. ໃຊ່ ຜູກໄວ້ ມາຜູກໄວ້ບ່ອນມັນບໍ່ປຽກຫັ້ນນະ. ເຈົ້າຄືຊິຕາຍບໍ່? ມັນໄປຊ່ວຍ. ໂອ້ ກະຕາຍ. ອ້າວ ງົວຜູກຄໍຕິ ກໍຢູ່ເນາະ. ມາບໍ່ເຫັນຊານ ເປັນໄດ້ຕົກໃຈບໍ່? ຕົກໃຈເອີຍ ຕົກໃຈເນາະ. ນອນກັບແມ່ເຈົ້າຢູ່ນີ້ນະ ພີ່ນ້ອງເອີຍ. ຢ້ານໝ່ອງນີ້ອີກນີ້ ລະວັງເດ້ນີ້. ໂອ້ຍ ນີ້ພີ່ນ້ອງເອີຍ ນີ້ລະ ໜ້ອຍດຽວໜຶ່ງ ນີ້ ມັນອັນນັ້ນບໍ່ໄດ້ເດ້ນີ້ ນີ້ ກະລົງເວີຍນີ້. ໂອ້ຍ ນີ້ກະຄ່ຳໜ້ອຍດຽວໜຶ່ງນີ້ນະ. ຍັງມັນລົງອີກເອີຍ. ລົງມັນກອງຢູ່ອີກເດ້ນີ້ເນາະ. ຊິ ມື້ແລງຊິນອນໃສຫຼັງ ມື້ແລງນີ້? ຫຶ? ນອນໃສມື້ແລງນີ້? ຮະ? ນອນນີ້ ກໍນອນ ນອນນີ້ ນີ້ແຫຼະ. ໂດຍ ເອີຍ ເອົາ ຂ້ອຍນອນ ບໍ່? ຂ້ອຍຍ່າງຂ້ອຍໄປ. ຄ່ອຍໄປຄ່ອຍມາເດ້ເຮີ້ຍເນາະ. ຄ່ອຍໄປຄ່ອຍມາເວີຍ. ໄປແຮງກໍຕົກຄືກັນເລີຍ ຢູ່ເອີຍ. ໄປບໍ່ໄດ້ແລ້ວ ຕານັ້ນຕາແລ້ວ. ກໍເປັນໄປໄດ້ກໍບໍ່ຢາກໃຫ້ນອນເດ້ ນອນຫຼັງໆເນາະ. ບໍ່ ມັນອັນຕະລາຍເດ້ນ້ອງເອີຍເນາະ. ມັນບໍ່ໄດ້ມີຫຍັງເດ້ນະ. ມື້ນີ້ຄືແບບວ່າໂຊກຮ້າຍແທ້. ຮະ? ໂຊກຮ້າຍແທ້ມື້ນີ້. ຮະ? ໂຊກຮ້າຍແຫຼະມື້ນີ້. ບໍ່ ອັນນີ້ກໍພັງ ຫົວມັນ ໄດ້ຫົວກໍນອນສະບາຍ. ໂອ້ຍ ນອນມັນກາເຟ. ຖ້າຂ້ອຍຊື້ອັນນັ້ນລະບໍ່ໄດ້ຫົວລະກໍພັງອັນນີ້ອີກ. ໂອ້ ລະເມື່ອຍອ້າຍ. ຖົມອັນໜຶ່ງຍັງອັນໜຶ່ງເນາະ. ພີ່ນ້ອງ ທາງທີມງານກໍອຸດສ່າເອົາຜ້າບັດເນາະມາກາງ ເພື່ອວ່າຢາກໃຫ້ນ້ອງເພິ່ນຊົນຟ້າຊົນຝົນດີ ຊົ່ວຄາວໄປກ່ອນພີ່ນ້ອງເນາະ ລະຫວ່າງກຳລັງສັ່ງໄມ້ ແລ້ວກໍຫາງົບຄ່າສ້າງ ຄ່າ ຜ້າເຊັດລ້າງ ຄ່າແຜ່ນລູຊິງພີ່ນ້ອງ ແຕ່ວ່າດັນມາເກີດເຫດບໍ່ຄາດຄິດ ພີ່ນ້ອງເນາະ ນ້ອງເພິ່ນກໍໄດ້ ໂອ້ຍເນາະ ຈັກຊິໄດ້ບາດເສື້ອຜ້າໜ້າແພກໍບໍ່ມີໃສ່ຕິ ຜ້າຫົ່ມກໍບໍ່ມີ. ປຽກແລ້ວ ເນາະ ມື້ອື່ນນີ້ກໍຂໍຢ່າງດຽວ ບໍ່ ຫັນໜ້າພີ້ ຫັນໜ້າພີ້ ເຈົ້ານະຫັນໜ້າພີ້ ເນາະ ບໍ່ຫັນຫຼັງໃສ່ ພີ່ນ້ອງເອີຍ ຄວາມຮູ້ສຶກເປັນຈັ່ງໃດບັດນີ້? ຮູ້ສຶກວ່າ ແມ່ນ ກະຮູ້ສຶກສະບາຍໃຈແດ່ ສະບາຍໃຈ ໂດຍ ທີ່ແບບວ່າ ຖ້າຝົນຕົກແລ້ວບໍ່ໄດ້ຫົວໃສ່ນະ. ຝົນຕົກກໍບໍ່ໄດ້ຫົວໃສ່ເນາະ. ໂດຍ ແຕ່ກະຍັງໂຊກດີທີ່ວ່າໝ່ອງຫັກນີ້ເຈົ້າບໍ່ໄດ້ຍ່າງອອກມານີ້ເນາະ. ໂດຍ ຖ້າວ່າເຈົ້າຍ່າງອອກມານັ້ນ ວ້າໂທ້ ຈັກຊິແມ່ນຫົວ ຕາຍແລ້ວຂ້ອຍ ຫົວຂະໝຳເລີຍແຫຼະເຈົ້ານະ ຫົວນັ້ນແຫຼະ. ແຕ່ຂ້ອຍກໍບາງທີຂ້ອຍກໍຢ້ານຄືກັນແຫຼະ ມັນຄືແບບວ່າຢ້ານອັນນັ້ນນະ ບາດແຜນັ້ນ ຢ້ານຖືກເພິ່ນຕະປູນະ. ແມ່ນ ຕະປູຫຼາຍພີ່ນ້ອງເອີຍ ຕະປູ ມີແຕ່ຕະປູ ຢ້ານເດ້ເນາະ ເປັນຫຍັງມາແລ້ວ ໂອ້ຍ ຈັກຊິວ່າຈັ່ງໃດເດ້ພີ່ນ້ອງເດີ ອັນນີ້ກໍໄດ້ເນາະ. ບາດນີ້ຊິເອົາຜ້າໃສ່ມາຫົ່ມບາດນີ້ ຫຶ? ເອົາຜ້າໃສ່ມາຫົ່ມ. ເອີຍ ຜ້າຂ້ອຍກໍຍັງເຫຼືອຢູ່ເນາະ ຍັງເຫຼືອຢູ່. ໂດຍ ຜ້າຂ້ອຍນຸ່ງແຕ່ກີ້ຫັ້ນນະ. ຮະ? ຂ້ອຍນຸ່ງແຕ່ກີ້ຫັ້ນນະ ຍັງຢູ່. ມັນຍັງແມ່ນບໍ່? ຜ້າຫົ່ມນີ້ຕິເນາະ ເພິ່ນປຽກເບິດເລີຍຕິ? ປຽກເບິດເລີຍ. ຂະໜາດໂສ້ງຂ້ອຍນຸ່ງ ຕອນຂ້ອຍນອນນະກໍຍັງປຽກ ປຽກຮອດລີນີ້. ບໍ່ ສວຍເລີຍ ເບິ່ງນະ. ເອົາເລີຍ ເອົາ ງົວເຈັບຕີນຕິ? ບໍ່ ຕີນ ມັນຕິດຄໍ ມັນອີຫຍັງ ເຊືອກ ຕີນມັນອັນວ່າ ມັນແຊ່ນ້ຳຫຼາຍພີ່ນ້ອງ ມັນແຊ່ນ້ຳຫຼາຍແລ້ວມັນເຮັດໃຫ້ມັນເປື່ອຍເນາະ. ພີ່ນ້ອງ ມີແຕ່ວ່າໜວດກໍຈະໄດ້ຂໍຈົບຄລິບ ປິດຄລິບເນາະພີ່ນ້ອງເນາະ ກໍມີແຕ່ລະມັດລະວັງເດີ ຍາມຢູ່ຍາມນອນກັນເນາະ. ຈັກຊິລະວັງອີ່ຫຍັງອີກຕໍ່ອີກຢ່າງພີ່ນ້ອງເນາະ ຈັກຊິລະວັງຄົນ ຈັກຊິລະວັງຢ້ານເຮືອນຫັກ ໂອ້ຍ ແລ້ວຢ້ານເຮືອນຫັກແລ້ວແບບນີ້. ເນາະ ເອົາໄມ້ມາໜວດຊະປະ. ມີແຕ່ລ່ຳລາທາງປ້າລຸງ FC ເພິ່ນເດີ ເພິ່ນເດີ. ໂດຍ ໂດຍເນາະ. ພີ່ນ້ອງເນາະ ສຳລັບຄລິບນີ້ເນາະ ກໍຈະໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເດີເນາະ. ກະເປັນກຳລັງໃຈໃຫ້ທາງນ້ອງເພິ່ນເດີພີ່ນ້ອງເດີເນາະ. ເຮືອນກະຫັກ ງົບກໍຍັງບໍ່ພໍພີ່ນ້ອງເອີຍ ຈັກຊິເອົາຈັ່ງໃດບາດນີ້ພີ່ນ້ອງເອີຍ. ທາງງານກໍຍັງພະຍາຍາມຜັກດັນນ້ອງ ຫາງົບໃຫ້ນ້ອງເພິ່ນຢູ່ເນາະ. ຢູ່ດີມີແຮງເບິດສູ່ຜູ້ຄົນເນາະ ພີ່ນ້ອງ. ພົບເຈີໃໝ່ຄລິບໜ້າເດີ. ສຳລັບຄລິບນີ້ສະບາຍດີ.